ແນະນຳເນາະ FC ທ່ານໃດບໍ່ເຄີຍລອງເນາະ ໄປລອງເບິ່ງໄດ້ ບໍ່ເສຍຫາຍເນາະ ມີແຕ່ດີ ດີກັບດີ. ສະບາຍດີ ແລ້ວກໍສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາພົບກັບບັນຍາກາດຕອນແລງແບບນີ້ເດີ. ເຫັນບໍ່ ທາງຫຼັງນີ້ເຫັນດອກໄມ້ງາມໆ ເຫັນບໍ່? ນີ້ຄືສິ່ງທີ່ມີປະໂຫຍດທີ່ສຸດທີ່ຫຼາຍໆຄົນມອງຂ້າມມັນເນາະ ຄືໂຕນີ້ຈະເປັນຢາສະໝຸນໄພຊັ້ນດີເລີຍ ທີ່ນັບຕັ້ງແຕ່ບັນພະບຸລຸດຂອງເຮົາທີ່ເຄີຍແບບວ່າສືບທອດກັນມາເນາະ. ໂຕນີ້ຄືປົວໄດ້ຫຼາຍໆພະຍາດເນາະ ຫຼືວ່າເວົ້າງ່າຍໆ ຄືມັນມີສັບພະຄຸນຫຼາຍໆຢ່າງ. ໂຕນີ້ຄື ນີ້ເຫັນບໍ່? ດອກສາບເສືອເດີທຸກຄົນ ທັງດອກ ທັງໃບ ທັງຮາກຂອງມັນ ທັງໝົດມັນເປັນຢາສະໝຸນໄພຊັ້ນດີເລີຍເນາະ. ຄືຫຼາຍໆຄົນອາດຈະຮູ້ ແລ້ວກໍຫຼາຍໆຄົນອາດຈະມອງຂ້າມ ເພາະວ່າເຫັນຜ່ານຕາຈົນຊິນແລ້ວເນາະ. ນີ້ ມື້ນີ້ເຮົາຊິມາເກັບດອກໂຕນີ້ເນາະ ດອກສາບເສືອນີ້ແຫຼະ ເອົາໄປຕາກແຫ້ງ ແລ້ວກໍໄປເຮັດເປັນຊາເດີ ເປັນນ້ຳ ຄືແບບວ່າເຮົາຕົ້ມກິນແບບວ່າຄືນ້ຳຊາໄດ້ເລີຍເນາະທຸກຄົນເນາະ. ນີ້ເຮົາຊິເກັບໂຕນີ້ ແລ້ວກໍກ່ອນອື່ນຕ້ອງເກັບ ແລ້ວກໍໄປຕາກແຫ້ງກ່ອນເນາະ ລ້າງແລ້ວກໍໄປຕາກແຫ້ງ ແລ້ວຈຶ່ງອັນນັ້ນເນາະ ຫຼືວ່າຕົ້ມສົດແລ້ວກໍໄດ້ຄືກັນ. ນີ້ເນາະ ສະໝຸນໄພທີ່ເຮົາຕາມຫາຢູ່ນີ້ຄືໂຕນີ້ເລີຍເນາະ ເປັນແບບວ່າສະໝຸນໄພຊັ້ນດີຄືໂຕນີ້ເນາະ. ຫຼັກໆເລີຍຄືແບບວ່າບຳລຸງ ເປັນຢາບຳລຸງຫົວໃຈນະທຸກຄົນ ດອກຂອງມັນເນາະ ຫຼືວ່າຫຼາຍໆຢ່າງເນາະ ຄືຕາມຜູ້ເຖົ້າຜູ້ແກ່ເຂົາສືບທອດກັນມາໂຕນີ້ເນາະ. ຄືຢ່າງໜຶ່ງກໍຄືມັນຈະມີກິ່ນແບບວ່າຄືກິ່ນເສືອນະ ເວລາເຂົ້າພູເຂົ້າປ່າມີຫຍັງ ຢ້ານມີອັນສັດມີຫຍັງມາທຳຮ້າຍກໍ ຫຼືວ່າເວລາໄປນາຍພານແຕ່ກີ້ເນາະ ເວລາເຂົາໄປເລາະປ່ານະ ເຂົາຈະເອົາໂຕນີ້ແຫຼະ ແບບວ່າບົດໆໆ ແລ້ວກໍທາຕົວເນາະ ເພື່ອບໍ່ໃຫ້ມີກິ່ນເນາະ ເພື່ອບໍ່ໃຫ້ສັດຮັບກິ່ນໄດ້ຫັ້ນນະ. ໂຕນີ້ດັບກິ່ນໄດ້ຄືກັນເດີ. ນີ້ເຮົາຊິເກັບເອົາແຕ່ດອກຂອງມັນ ແລ້ວກໍໄປຕາກແຫ້ງ ລ້າງກ່ອນເນາະ ກ່ອນອື່ນຕ້ອງລ້າງ ແລ້ວກໍໄປຕາກແຫ້ງ ແລ້ວກໍຊົງຊາກິນເດີພີ່ນ້ອງເອີຍ. ນີ້ຢ່າມອງຂ້າມເດີ ມີລາຄາເດີ. ອັນນີ້ເຫັນເຂົາເກັບຊື້ກັນ ບໍ່ທຳມະດາເດ້ນີ້. ຕາກແຫ້ງແລ້ວກໍໄປເຮັດຊາເດີ. ໂອ້ ສະໝຸນໄພຊັ້ນດີ ຢ່າງທີ່ບອກໄປ ດອກຂອງມັນສາມາດປົວ ອັນບຳລຸງຫົວໃຈເດີ ຢາບຳລຸງຫົວໃຈ. ນີ້ເຂົາວ່າຕົ້ມໂຕນີ້ກິນປະຈຳປະຈຳເນາະ ເຮັດໃຫ້ຜົມນັ້ນງອກ ຄືເວົ້າງ່າຍຄືເຮັດໃຫ້ນານເຖົ້າຊະນະ. ອັນນີ້ບໍ່ແມ່ນມະໂນຂຶ້ນມາເດ້ນະທຸກຄົນເດີ ອັນນີ້ຄືຄວາມຈິງເດີ. ບ້ານທ່ານໜ້າຈະເຫັນເນາະ ແຕ່ວ່າເຮົາມອງຂ້າມມັນ. ລອງໄປຕົ້ມກິນເບິ່ງໄດ້ໂຕນີ້ ໂອ້ ດີ ຊັ້ນດີເລີຍ ສະໝຸນໄພເນາະ. ເປັນອັນແບບວ່າຢາຊູກຳລັງພ້ອມເດີ. ມັນມີແບບວ່າເປັນສະໝຸນໄພຊັ້ນຫຼາຍໆຢ່າງເນາະ ດີໆເນາະ. ແລ້ວກະໃບຂອງມັນກໍ ອັນຫຼັກໆທີ່ເຮົາເຄີຍເຫັນປະຈຳກໍຄື ໃບຂອງມັນນີ້ຢາຫ້າມເລືອດເດ້ໂຕນີ້ເນາະ. ເວລາເຂົ້າພູເຂົ້າປ່າເນາະ ເວລາຖືກພ້າຖືກມີດບາດເນາະ ເຮົາກໍຈະຫຍ້ຳໆໆໂຕນີ້ ຫຼືວ່າບົດໝຸນໆ ແລ້ວກະບົດໝຸນໆ ແລ້ວກະແບບວ່າທາເນາະ ບໍລິເວນແຜເນາະ ສາມາດຫ້າມເລືອດໄດ້ ແລ້ວກໍສາມາດແບບວ່າ ຄືນ້ຳຢາງເຫຼືອງແມ່ນຫຍັງ ສາມາດກຳຈັດພວກແບັກທີເຣຍໄດ້ນະ ພວກເຊື້ອລາແມ່ນຫຍັງເນາະ ພວກອັນແບັກທີເຣຍທີ່ເກີດແຖວອັນບາດແຜເກົ່າຂອງເຮົາເນາະ ຫຼືວ່າພວກບາດທະຍັກແມ່ນຫຍັງເນາະ ຊັ້ນດີເລີຍເນາະ ໃບຂອງມັນ. ແລ້ວນອກຈາກນີ້ເນາະ ຮາກຂອງມັນເນາະ ທັງຮາກຂອງມັນກໍຄື ບໍ່ຮູ້ວ່າພື້ນທີ່ອື່ນເຂົາປົວແມ່ນຫຍັງ ແຕ່ວ່າສຳລັບເຮົາຄືເວລາເປັນໄຂ້ຍຸງເນາະ ເວົ້າງ່າຍໆຄືເວລາເປັນໄຂ້ມາລາເຣຍຫັ້ນນະ ເອົາຮາກຂອງນີ້ແຫຼະ ຕົ້ນສາບເສືອນີ້ແຫຼະໄປຕົ້ມເນາະ ກິນກໍສາມາດດີໄດ້ຄືກັນເນາະ. ແລ້ວອີກຢ່າງຄື ດອກຂອງມັນສາມາດແກ້ຮ້ອນ ຄືເວົ້າງ່າຍໆເວລາເປັນໄຂ້ແມ່ນຫຍັງເນາະ ຮ້ອນເນາະ ຮ້ອນໃນເນາະ ສາມາດຕົ້ມໂຕນີ້ກິນແລ້ວກໍຫາຍໄດ້. ໂອ້ ນີ້ຄືສັບພະຄຸນເນາະ ສຸດຍອດເລີຍ ຫຼາຍໆຢ່າງ. ນີ້ເຫັນບໍ່? ໂອ້ ໜ້າໜາວກຳລັງບານພີ່ນ້ອງເອີຍ ຂາວອະເຊາະເລີຍ ບໍ່ທຳມະດາເດ້ນີ້. ເປັນຢາເນາະ ລອງແບບ ລອງໄປລອງເບິ່ງ ບໍ່ເສຍຫາຍເດ້ FC ເດີ. ຜູ້ໃດບ້ານທ່ານມີເນາະ ບ້ານ FC ທ່ານໃດມີເນາະ ກໍລອງສາມາດແບບວ່າໄປເກັບ ແລ້ວກະໄປເກັບມາ ແລ້ວກໍໄປລ້າງກ່ອນ ກ່ອນອື່ນເນາະ ແຊ່ນ້ຳລ້າງ ແລ້ວກໍໄປຕາກແຫ້ງ ແລ້ວກໍມາຊົງຊາ ຄືແບບວ່າຕົ້ມຊາທຳມະດາທົ່ວໄປນີ້ແຫຼະ ໄດ້ເລີຍ. ນີ້ ຕອນນີ້ເຮົາເກັບໄປ ເກັບໄປ ແລ້ວກໍມີນ້ອງງົວມາເບິ່ງເຮົານຳ. ເກັບໄປເລື້ອຍໆທຸກຄົນ. ສະວິດເຊີແລນ ເມືອງລາວ. ເຮົາຊິເກັບໄປເລື້ອຍໆເນາະ. ສັບພະຄຸນນີ້ມັນມີຫຼາຍຢ່າງເດີ ເຮົາກ່າວບໍ່ເບິດ ອັນນີ້ເວົ້າຫຍໍ້ໆເນາະ. ແຕ່ວ່າຫຼັກໆ ເຮົາຊິໄປຕົ້ມສູ່ກິນຊື່ໆ ຕົ້ມຕັງຊາ ແທນຊາໄດ້ເລີຍ ເພາະວ່າມັນຈະມີກິ່ນໜ້ອຍໜຶ່ງໂຕນີ້ ແຕ່ວ່າເວລາຕາກແຫ້ງມາໄປດື່ມ ໄປຊົງກິນກໍທຳມະດາຄືຊາທົ່ວໄປນີ້ເລີຍ. ສັ້ນດີເລີຍນີ້. ຫຼືວ່າເນາະ ແຕ່ກີ້ເນາະ ຜູ້ເຖົ້າຊົນເຜົ່າອາຂ່າເຊື່ອວ່າຜູ້ໃດເນາະ ຜູ້ຊາຍຜູ້ໃດອະໄວຍະວະບໍ່ແຂງຕົວ ກໍສາມາດເອົາໂຕນີ້ໄປຕົ້ມກິນເນາະ ປະຈຳ ກໍເຮັດໃຫ້ແບບວ່າພະລະກຳລັງຂອງຜູ້ຊາຍກັບຄືນມາອີກຮອບໜຶ່ງ ເຂົາວ່າຈັ່ງຊີ້. ນີ້ຊິທຳມະດາຢູ່ໃສ? ບໍ່ຕ້ອງໃຫ້ມັນມີໃບ. ຄືຕ້ອງແບບວ່າ ພືດຕົວນີ້ເນາະ ຈະເກີດຂຶ້ນ ດອກມັນຈະອອກຊ່ວງໜ້າໜາວເດີ ໜ້າໜາວ ໜ້າໜາວແບບນີ້ແຫຼະ ເດືອນ 12 ເນາະ. ຄືອອກດອກໂຕນີ້ກໍເປັນແບບວ່າສັນຍານບອກວ່າຊິຮອດເທດສະການບຸນກິນຈຽງຂອງຊົນເຜົ່າອາຂ່າແລ້ວ ຄືປີໃໝ່ນັ້ນເອງເນາະ. ແຕ່ກ່ອນເຂົາບໍ່ມີປະຕິທິນ ເຂົາບໍ່ມີວັນເດືອນ ບໍ່ຮູ້ນັບເດ້ ເຂົາຈະແບບວ່າເພິ່ງພາແບບວ່າທຳມະຊາດແບບນີ້ແຫຼະ. ຫຼັງຈາກຕີເຂົ້າຕີນ້ຳແລ້ວແລ້ວເນາະ ດອກໂຕນີ້ກໍຈະບານນີ້ແຫຼະ ທ້າຍເດືອນ 12 ເນາະ ຕົ້ນຫາທ້າຍເດືອນ 12 ຢູ່ນີ້ ມັນຈະບານ ກໍບອກວ່າເປັນສັນຍານບົ່ງບອກວ່າ ນີ້ຕ້ອງໄດ້ກິນຈຽງແລ້ວເດີເນາະ ປີໃໝ່ແລ້ວເນາະ. ຈາກຄົນທີ່ມີອາຍຸ 28 29 ກໍຊິກາຍເປັນ 30 ຄືຂ້ອຍເນາະ ຕອນນີ້ 29 ປີ ແຕ່ວ່າຖ້ານັບຕາມອາຂ່ານີ້ ດຽວຮອດປີກິນຈຽງແລ້ວ ແປວ່າໄດ້ 30 ປີແລ້ວ. ແຕ່ຖ້ານັບຕາມແບບປະຕິທິນສາກົນ ກໍຄືຕ້ອງຮອດເດືອນ 8 ວັນທີ 13 ຈຶ່ງຮອດ 30 ປີເນາະ. ແຕ່ວ່າດຽວອີກບໍ່ກີ່ມື້ນີ້ກໍຊິເປັນ 30 ປີແລ້ວເນາະ ຖ້າວ່ານັບຕາມອາຂ່າ. ອາຂ່າອາຍຸຈະຫຼາຍກວ່າ ອາຂ່າອາຍຸຈະຫຼາຍກວ່າແບບວ່າຄົນທົ່ວໄປ 2 ປີ. ສົມມຸດເນາະ ສົມມຸດຊິເວົ້າໃຫ້ຟັງເນາະ ສົມມຸດວ່າຂ້ອຍເກີດຊ່ວງວັນທີ 29 ຫຼືວ່າວັນທີ 30 ເດືອນທັນວາເນາະ 2022 ຖ້າຮອດວັນທີ 1 ວັນທີ 1 ເດືອນ 1 ປີ 2023 ກໍແປວ່າໄດ້ 2 ປີເນາະ. ນີ້ ອາຍຸພຽງມື້ດຽວກໍສາມາດ 2 ປີແລ້ວນະ. ນີ້ຄືວິທີການຄິດຫຼາຍຂອງເຂົາ ເພາະວ່າເຮົາເກີດເຂົ້າໃນປີເກົ່າເດ້. ແຕ່ວ່າຖ້າກິນຈຽງແລ້ວຕໍ່ໄປກໍ 2 ປີ ມື້ດຽວກໍ 2 ປີໄດ້ຄືກັນ. ເພາະສະນັ້ນອາຍຸຂອງຊົນເຜົ່າອາຂ່າຈະຫຼາຍກວ່າເດ້. ຄືຂ້ອຍນີ້ 30 ແລ້ວ ຖ້າວ່າໄລ່ຕາມອາຂ່ານະ ແຕ່ວ່າໄລ່ຕາມແບບວ່າສາກົນເນາະ ຍັງບໍ່ຮອດ 30 ເທື່ອ ຕ້ອງລໍໃຫ້ຮອດເດືອນສິງຫາວັນທີ 13 ເນາະ 2023 ເຖິງຈະຮອດ 30. ເຄິ່ງຄົນແລ້ວພີ່ນ້ອງເອີຍ ເຄິ່ງຊີວິດແລ້ວ. ນີ້ ຕອນນີ້ເຮົາກໍເກັບໄດ້ເກືອບຊິເຕັມຖົງຢາງໜຶ່ງແລ້ວ. ເວລາໄປຕາກແຫ້ງອອກມາກໍຈະໄດ້ໜ້ອຍດຽວ, ແຕ່ວ່າເວລາແບບວ່າຫຼັງຈາກຕາກແຫ້ງແລ້ວໄປໃສ່ເນາະ, ໃສ່ຈອກໜຶ່ງກໍໜ້ອຍໆໜຶ່ງ ມັນກໍອອກເນາະ, ອອກລົດຊາດເລີຍ. ລອງເດີ ແນະນຳເດີທຸກຄົນເນາະ, ຜູ້ໃດມີ ຫຼືວ່າພວກອັນເປັນເບົາຫວານແມ່ນຫຍັງກໍຄືກັນນະ, ຫຼືວ່າເສັ້ນເລືອດອຸດຕັນເນາະ, ໄຂມັນອຸດຕັນເສັ້ນເລືອດຫັ້ນນະ, ໂຕນີ້ເນາະ ແກ້ໄດ້ເລີຍ. ຖ້າຜູ້ໃດຖືກເນາະ ພວກເປັນໄຂມັນອຸດຕັນບໍ ເບົາຫວານບໍ ນີ້ແກ້ໄດ້. ຫຼາຍໆຢ່າງເນາະ ກ່າວບໍ່ໝົດເລີຍ ຢ່າງທີ່ເຮົາກ່າວມານີ້ ຫຼາຍໆຢ່າງເລີຍ ຄືເປັນພືດທີ່ເຮົາຄຸ້ນເຄີຍ ຫຼືວ່າເຫັນປະຈຳຢູ່ແລ້ວ ແຕ່ວ່າຄຸນປະໂຫຍດຂອງມັນເນາະ ບັກຫຼາຍໆ ພຽງແຕ່ວ່າເຮົາມອງຂ້າມມັນຫັ້ນນະ. ອັນນີ້ງົວຊາວບ້ານເດີ ບໍ່ແມ່ນງົວເຮົາ. ນີ້ທາງໄປສວນເຮົານີ້ ບ້ານສວນເຮົາຢູ່ນີ້. ນີ້ແມ່ນຂອງເຂົາເນາະ ຕັ້ງແຕ່ພີ້ ພູນັ້ນເນາະ ເຫັນຕົ້ນໄມ້ສູງໆນັ້ນບໍ່? ອັນໄປບ້ານສວນເຮົາ. ອາໂຍ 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 ອາໂຍ. ເຮົາຊິເກັບໄປເລື້ອຍໆ ພີ່ນ້ອງ ເກັບໄປແລ້ວກໍເອົາໄປຕາກແຫ້ງ ຕາກແຫ້ງຈັກສອງມື້ກໍໄດ້ກິນແລ້ວ ຫຼືວ່າມື້ດຽວກໍໄດ້. ຖ້າຜູ້ໃດມັກແບບວ່າສົດໆ ກໍຕົ້ມສົດເລີຍກໍໄດ້ ແຕ່ວ່າຂ້ອຍບໍ່ຄ່ອຍມັກກິ່ນຂອງມັນເນາະ. ເວລາໄປຕາກແຫ້ງມາແລ້ວ ມັນຈະມີແບບວ່າກິ່ນຫອມເນາະ ຊິວ່າຫອມກໍບໍ່ຫອມແຫຼະ ມັນຈະມີກິ່ນສາບເນາະ ກິ່ນສາບຂອງມັນ ແຕ່ມັນເປັນຢາເດ້. ເວລາແຫ້ງມັນກໍຄືຊາທົ່ວໆໄປນີ້ແຫຼະ. ບໍ່ທຳມະດາເດ້ນີ້ພີ່ນ້ອງເອີຍ ດອກສາບເສືອ ຖ້າບ້ານຂ້ອຍເອີ້ນວ່າຫຍ້າຂຽວເດີນີ້ນະ ຫຍ້າຂຽວ ຫຍ້າຂຽວຫ້າມເລືອດ. ອັນນີ້ຄືບໍ່ແມ່ນໄດ້ຫາມາອັນນັ້ນເນາະ ຄືບັນພະບຸລຸດຂອງເຮົາເນາະ ສືບທອດກັນມາໂຕນີ້ເນາະ ຫຼາຍໆຢ່າງ ເປັນທັງໃບ ທັງຮາກ ທັງດອກ ທຸກຢ່າງເປັນຢາສະໝຸນໄພໝົດເນາະ ເປັນຊັ້ນດີເລີຍເນາະ ຫຼາຍໆຢ່າງທີ່ເຮົາກ່າວມາເທິງໆຫັ້ນ. ແນະນຳເນາະ FC ທ່ານໃດບໍ່ເຄີຍລອງເນາະ ໄປລອງເບິ່ງໄດ້ ບໍ່ເສຍຫາຍເນາະ ມີແຕ່ດີ ດີກັບດີ. ຮູ້ສຶກຄືແບບວ່າຢູ່ສະວິດເຊີແລນໃນຕອນນີ້. ນີ້ດອກໄມ້ງາມ ສັກຄູ່ຖ່າຍຮູບໄວ້ເດ້. ເອົາໄປຕາກແຫ້ງ ເຮົາກໍຊິໄດ້ໜ້ອຍໜຶ່ງ ແລ້ວກໍໃສ່ຈອກ. ເວລາຊິໄປ ຫຼັງຈາກຕາກແຫ້ງແລ້ວ ເວລາຊິໄປຊົງຊານະ ແນະນຳນະ ເອົານ້ຳຮ້ອນລ້າງຮອບໜຶ່ງ ແລ້ວຈຶ່ງໄປໃສ່ຈອກ ແລ້ວກໍເອົານ້ຳຮ້ອນລ້າງ ແລ້ວກໍໄປຊົງ ມັນຈຶ່ງໄດ້ລົດຊາດ ໄປກະຕຸ້ນມັນ. ບໍ່ແມ່ນກິນໃຫ້ອີ່ມລ້າໆເດ້ ມັນເປັນສະໝຸນໄພດີຕໍ່ສຸຂະພາບຫຼາຍໆຢ່າງ. ມັນຈະມີລະດູດຽວເດີ ນີ້ແຫຼະ ຕັ້ງແຕ່ເດືອນທັນວາຫາເດືອນໜຶ່ງເນາະ ເດືອນມັງກອນ. ເຫຼືອນັ້ນກໍໝົດ ແລ້ວກໍມັນກໍຈະແບບວ່າອອກ ບິນໄປໝົດ ລະລາຍໄປໝົດ. ເວລາດອກໂຕນີ້ເນາະ ແຫ້ງມາແລ້ວກໍແບບວ່າລະລາຍ ແປວ່າເຂົ້າໜ້າແລ້ງແລ້ວ. ນີ້ເປັນປະຕິທິນເດ້ນີ້ ເປັນປະຕິທິນຂອງຄົນບູຮານ. ເວລາອັນນີ້ກຳລັງເບັ່ງບານກໍແປວ່າໜ້າໜາວເຂົ້າມາແລ້ວ. ນີ້ ໂອເຄ ເຮົາໄດ້ຫຼາຍລະ ຊິເອົາໄປຕາກແຫ້ງກ່ອນ. ກ່ອນອື່ນເນາະ ເກັບມາແບບນີ້ແລ້ວກໍໄປແຊ່ນ້ຳ ແລ້ວກໍເອົາອອກມາ ແລ້ວກໍຕາກ ຕາກແລ້ວກໍໄປຊົງຊາ ແລ້ວກໍກ່ອນຊິຊົງ ແນະນຳທີ່ບອກໄປ ເອົານ້ຳຮ້ອນລ້າງອີກຮອບໜຶ່ງ ລ້າງແລ້ວກໍເອົາຖິ້ມ ແລ້ວກໍຊົງຊາດື່ມໄດ້ເລີຍ. ນີ້ຄືຢາສະໝຸນໄພຊັ້ນດີທີ່ຜູ້ຄົນມັກມອງຂ້າມເນາະ. ແນະນຳຜູ້ໃດເປັນພວກອັນໄຂມັນຫຼາຍນະ ໄຂມັນອຸດຕັນເສັ້ນເລືອດບໍ ຫຼືວ່າພວກອັນແກ້ຮ້ອນແມ່ນຫຍັງກໍໄດ້ ຫຼາຍໆຢ່າງນະ ເປັນສະໝຸນໄພເນາະ ຫຼືວ່າພວກທີ່ເປັນໂລກຫົວໃຈເດີ ແນະນຳເລີຍໂຕນີ້ເນາະ. ຫຼັກໆນີ້ເຮົາປົວຄືໂລກຫົວໃຈເນາະ ນີ້ແຫຼະ ຊັ້ນດີເລີຍ. ໂອເຄ ອັນນີ້ກໍມາແບ່ງປັນເນາະ ມາແບ່ງປັນສະໝຸນໄພຊັ້ນດີຂອງ ແບບວ່າຄົນດອຍເນາະ ໃຫ້ທຸກຄົນໄດ້ເບິ່ງກັນ. ຖ້າໃຜມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບກໍຈະໄດ້ເຫັນເນາະ. ເຈີກັນໃນຄລິບໜ້າທຸກຄົນ ສະບາຍດີ.